ຂີ້ເຂັບຍັກ ພໍ່ແມ່ພີ່ນ້ອງ. ນີ້ໜູກິນເບິດນີ້. ໂອ້ໂທ້ ນີ້ຖົ່ວດິນ. ນີ້ກໍຄືຫຼົກເອົາເລີຍ ເລືອກ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ເຮົາກະຊິພາເມຍໄປປູກສາລີ ຫຼືວ່າປູກໝາກເຜັດນີ້ແຫຼະ ຢູ່ທີ່ສວນທີ່ວ່າເຮົາຕັດລຽບຮ້ອຍ. ອັນນັ້ນສວນທີ່ວ່າເຮົາເອົາສາລີລຽບຮ້ອຍເນາະ ຫຼືວ່າຫຼົກຖົ່ວດິນລຽບຮ້ອຍ, ແມ່ນແຕ່ເຮົາຊິປູກຕໍ່ຖົ່ວດິນ. ຈັ່ງໃດກະທຸກຄົນຕິດຕາມເບິ່ງ. ເຮົາຍ່າງໄປເນາະ ຍ່າງໄປໄຮ່ເນາະ. ສ່ວນເຮົາກໍຄືໄປປູກສາລີ ວ່າປູກຖົ່ວດິນນີ້ແຫຼະ ປູກຕໍ່ ພໍ່ແມ່ພີ່ນ້ອງ. ທີມງານໄຮ່ເບື້ອງນີ້ ເອົາເປືອກນີ້ໄປກ່ອນເລີຍ ເຮົາບໍ່ໄດ້ເຈີເຂົາ. ສວນທາງເຮົາ ໄປເລີຍ ເພາະວ່າບໍ່ມີ ອັນນີ້ແປ້ນດີ ເພາະວ່າເຮົາຫຼົກເບິດແລ້ວ. ອັນນີ້ກໍຄືຖົ່ວດິນທີ່ວ່າ ກົກຖົ່ວດິນທີ່ວ່າເຮົາປະບ່ອນນີ້ເນາະ ມັນເນົ່າເບິດ. ຢາຍແບບນີ້ເພື່ອໃຫ້ມັນງາມ ຖົ່ວດິນເຮົາປູກໄວ້. ເພາະວ່າກົກຖົ່ວດິນມັນເນົ່າແລ້ວ. ແກ່ແລ້ວ ສາລີ. ຖ້າວ່າມັນແກ່ນີ້ ເຮົາຮູ້ ເຮົາເບິ່ງໃບຂອງມັນ ມັນຕາຍແລ້ວ ແປວ່າມັນແຫ້ງ. ບາງກົກກະ ເບິ່ງກົກສາລີກະຄືຊິແກ່ເບິດແລ້ວ. ປາດ ຂີ້ເຂັບຍັກ ພໍ່ແມ່ພີ່ນ້ອງ. ໂອ້ ສົງໄສອັນຕະລາຍນີ້ ໂຕນີ້ອັນຕະລາຍສຸດເລີຍ. ປາດ ຫັ້ນ ມັນຊິເຂົ້າໄປນອນບ່ອນຖົ່ວດິນ. ເບິ່ງຫາງຂອງມັນເບິ່ງ ບ່າວປອກລອງໃຫ້ມັນຂຽວ. ປາດ ຄວາມໄວ ພໍ່ແມ່ພີ່ນ້ອງເອີຍ. ໂອ້ໂຫ ຖົ່ວດິນມີແຕ່ເຮົາປົນກັນເລີຍກັບສາລີ. ສາລີນີ້ເຮົາປູກຫາງ ເຮົາ ະວ່າເວລາມັນເກີດມາ ຄັນວ່າເຮົາປູກພີນີ້ ມັນເກີດມາອາດຈະບໍ່ງາມ. ເຮົາຕ້ອງປູກເປັນໄລຍະໄລຍະ. ກໍຄືຖົ່ວດິນນີ້ເຮົາປູກຢາກຖີ່ ສັກເທື່ອລະ 3 ເມັດ ຫຼືວ່າສາມໃນເນາະ ພີ່ນ້ອງເອີຍ. ເຮົາສັກແບບນີ້ເລີຍ ເພາະວ່າເຮົາຊິຂຸດກະຢ້ານມັນດົນ. ສັກແບບເຂົ້າເລີຍ. ໂອ້ຍ ເຫຼັກແຫວກກະຊິອອກ. ໂອເຄ ພໍ່ແມ່ພີ່ນ້ອງ ເຮົາປູກກະສຳເລັດຮຽບຮ້ອຍ ມີແຕ່ເຮົາຊິຂຶ້ນ ເຮົາໃສ່ສາມໃນ. ໃນທີ່ເຫຼືອຍັງໜ້ອຍດຽວ. ເມຍກໍປູກຖົ່ວດິນຝັ່ງນັ້ນ ສ່ວນເຮົາກໍຄືປູກສາລີ ແຕ່ວ່າປູກບໍ່ເບິດ ຍັງໜ້ອຍດຽວ ໃນຂອງມັນໜ້ອຍດຽວ ເຮົາເອົາມາ ກະສ່ຳພໍດີສວນນີ້ແຫຼະ ມາປູກ. ເມຍກະເອົາສາລີ ໂຕນີ້ນີ້ໜູກິນເບິດນີ້ ໂອ້ໂທ້ ໂອ້ຍ ພີ່ນ້ອງເອີຍ ເຕັມແຕ່ໜູກິນ ບໍ່ເຫຼືອຫຍັງເລີຍ ນີ້ ເຫຼືອແຕ່ແກ່ນຂອງມັນ. ບາງກົກກະຍັງ ບາງກົກກະເບິດນີ້ ຄືນີ້ຄືກັນລະ ພີ່ນ້ອງ ນີ້ ເບິດມັນກິນ ອັນນີ້ຍັງຢູ່. ຽມໝາກເຜັດມາປູກເລີຍແຖວນີ້. ເບ້ຍໝາກເຜັດທີ່ເຮົາປູກ ຫຼືວ່າເຮົາຫວ່ານໄວ້ບ່ອນນີ້ຫຼາຍອັນ ແຕ່ວ່າມັນບໍ່ງາມ ພໍ່ແມ່ພີ່ນ້ອງເອີຍ. ນີ້ ບໍ່ຄ່ອຍງາມ ມັນຈະເປັນແບບນີ້ແຫຼະ ກົກຂອງມັນ. ຖ້າມັນມີບ່ອນກົກໄມ້ພຸງອີ່ສັງ ເຮົາປູກແບບຕາມທີ່ວ່າມີກົກໄມ້ພຸງຕາມແຄມນີ້ງາມ ປະເພດໝາກເຜັດ. ເມຍກໍຄືຫຼົກເອົາເລີຍ ເລືອກຕົວໃດມັນງາມ ເຮົາຈຶ່ງເອົາໄວ້ປູກເລີຍ ປູກຕາມແຄມສວນນີ້ແຫຼະ ພໍ່ແມ່ພີ່ນ້ອງ. ບໍລິເວນສວນຂອງເຮົາກໍຍາວຄືກັນ ພໍ່ແມ່ພີ່ນ້ອງເອີຍ. ນີ້ ໄດ້ປະມານສ່ຳຫຼັງປາຍເຮືອນເນາະ. ມີແຕ່ເຮົາຊິຂຶ້ນໄປໄຮ່ ໄປເບິ່ງໄຮ່ກ່ອນຄາວໜຶ່ງ ພໍ່ແມ່ພີ່ນ້ອງເອີຍ. ບາງທີກໍພັກກິນເຂົ້າຢູ່ຫັ້ນເລີຍ. ສາລີນີ້ເຮົາເອົາໄວ້ບ່ອນນີ້ກ່ອນ ຍາມເຮົາເມືອເຮົາຈຶ່ງຄ່ອຍເອົາເມືອ. ນີ້ ໝາກມີ້ທີ່ເຮົາຂຶ້ນໄປເກັບສຸກຮຽບຮ້ອຍ ເພາະວ່າເຮົາຕີແບບນີ້ ເວລາມັນດັງມັນຈະເຮັດຕຸກໆ ຄືແບບຄົນທ້ອງຍືງ. ຜ່າເລີຍ ຜ່າໃຫ້ເບິ່ງ ຈັກມັນຊິສຸກ ຫຼືວ່າໃຫ້ມັນ ຕາຂອງມັນຍັງບໍ່ທັນໃຫຍ່ ເຮົາກໍບໍ່ຮູ້. ໂອ້ ພໍດີແຊບແຫຼະ. ນີ້ ບໍ່ຮູ້ວ່າພາສາໄທເຂົາເອີ້ນອີ່ຫຍັງ ໝາກອັນນີ້. ໂອ້ ຄັກຢູ່ໃດ໋ ພໍ່ແມ່ພີ່ນ້ອງເອີຍ. ຄັ້ງແລກກິນໝາກມີ້ ບໍ່ເຄີຍເກັບກິນເລີຍ. ແຕ່ລະເທື່ອນີ້ເຮົາໄປຍ່າງກາຍຍ່າງກາຍ ບາງໝາກກໍມັນຕົກເອງ ບໍ່ໄດ້ເກັບກິນ. ຊ່ວງນີ້ນີ້ນ້ຳຫຼາຍ ມັນອອກຈາກບໍ່ຂອງມັນ. ໂອ້ ກິນບ່ອນນີ້ແຫຼະສະບາຍກວ່າ ມີນ້ຳແດ່ເນາະ. ນີ້ໝາກຂະໜຸນເນາະ ຄົນໄທເອີ້ນໝາກຂະໜຸນ ແຕ່ວ່າລາວນີ້ໝາກມີ. ເອົາ ກິນເລີຍ ສະບາຍ ເຮົາປອກອອກແບບນີ້ເຮົາກິນ. ນີ້ ໃນຂອງມັນຫວານ ສົ້ມໆ. ຖ້າໂຕມັນສຸກຂະໜາດນີ້ນະ ມີນ້ຳຢູ່ໃນ ນ້ຳຫວານໆ ແລ້ວກະສົ້ມໆ. ມາຮອດທ່ຽງແລ້ວ ພໍ່ແມ່ພີ່ນ້ອງ ເຮົາກໍເກັບກິນໝາກແຕງ. ເຢ້ ໄມ່ຮູ້ຈັກປະຕາສ. ເພິ່ນໄປຢາມກັບດັກພວກເຮົາ ວ່າຍັງບໍ່ທັນໄປ ບໍ່ໄດ້ຖືປືນຫຍັງເລີຍ. ມີບໍ່ປືນ? ໂອ້ ມີຢູ່. ຂໍໃຫ້ໝານເດີ ພໍ່ແມ່ພີ່ນ້ອງເອີຍ. ເມື່ອຍແລະເຮັດ ໝານແຕ່ໂຕລິນເນາະ ພໍ່ແມ່ພີ່ນ້ອງ. ນີ້ ໃຫ້ເພິ່ນກິນໝາກມີ. ນີ້ ໝາກແຕງທີ່ເຮົາເບິ່ງເຫຼືອງ ແຕ່ວ່າເບິ່ງ ຄືຊິແມ່ນແກ່ນຢູ່ໃນນີ້ຍັງອ່ອນຢູ່. ເຮົາປາດໃຫ້ພີ່ນ້ອງເບິ່ງ. ປາດ ແມ່ນແທ້ ເນື້ອຂອງມັນຄືຊິຫຼາຍຢູ່. ໂອ້ ໂອ້ ແກ່ແລ້ວ ນີ້ ໂອ້ຍ. ແກ່ຮຽບຮ້ອຍ. ຂູດເນາະ ມີແຕ່ເຮົາຊິເອົາອອກເມັດຂອງມັນ ຫຼືວ່າໃນ ເອົາໄວ້ຕາກແຫ້ງເພື່ອເຮັດແຈ່ວອີ່ຫຍັງກະໄດ້ເນາະ ໃນຂອງມັນ ຫຼືວ່າເອົາໄປປູກ. ນີ້ ແນວຂູດຂອງເຮົາ ເຮົາວັດເອົາບ່ວງ. ໂອ້ ແບບນີ້ແຫຼະ ຂູດ. ໂອ້ ກໍຄັກຢູ່ໄດ໋ ສະບາຍຄືກັນ. ເມຍກໍຄືໄປເສຍຫຍ້າໃຫ້ ເຮົາບໍ່ໄດ້ໄປ. ມີສຽງນົກຂຸມ ມັນມາໃກ້ໆຖຽງເມື່ອກີ້ ແຕ່ວ່າເຮົາບໍ່ທັນຖ່າຍ ພໍ່ແມ່ພີ່ນ້ອງ. ມັນຢາກຄ້າງແດ່ ວ່າມັນກິນແບບໃຫຍ່ໆເລີຍແບບນີ້. ພວກເມຍກັບເອື້ອຍໃພ້ຜູ້ເພິ່ນເສຍຫຍ້າໃຫ້ເນາະ ພໍ່ແມ່ພີ່ນ້ອງ. ໂອ້ ເຂົ້າໄຄແນ່ ຂຽວງາມ ພໍ່ແມ່ພີ່ນ້ອງເອີຍ. ຄັ້ງແລກອີກ ຊິໄດ້ມາເຫັນເຂົ້າຂອງເຮົາ ດົນແລ້ວບໍ່ໄດ້ເຂົ້າໄປ. ສ່ວນພັງພຸ້ນນີ້ມືດຄຶ້ມເລີຍ ຝົນຄືຊິຕົກ. ຖ້າເບິ່ງຄືຝົນຕົກຄືມື້ວານ 5 ໂມງ ຫຼືວ່າ 4 ໂມງນີ້ແຫຼະ. ມັນເລີ່ມແຕ່ 3 ໂມງ ຮອດ 5 ໂມງ 6 ໂມງ ຕອນນັ້ນແຫຼະມັນຕົກ. ຄືມື້ວານນີ້ກະຝົນຕົກແຮງໆ ແຕ່ວ່າເຮົາກະບໍ່ໄດ້ຖ່າຍ ພໍ່ແມ່ພີ່ນ້ອງເອີຍ. ພໍດີມື້ນີ້ກະຕອນນີ້ໄຄແນ່ຢູ່ ແຕ່ວ່າຕອນເຊົ້າອີກຝົນຕົກ ຕອນເຮົາຊິມາໄຮ່. ຂະໜາດໝາກໜຶ່ງ ໝາກປາຍ ໝາກຜ່າໜຶ່ງເນາະ ແຕ່ວ່າກະໄດ້ຫຼາຍເນື້ອຂອງມັນ. ໂອ້ ຄັກຄືກັນຂອງເຮົາ. ໂອ້ ພໍດີຄັກເລີຍ ງາມແບບນີ້ ທ່ອນໃຫຍ່ໆ. ຄັນຄົນບໍ່ເປັນເຮັດແນວຂູດນີ້ ຄືຊິຍາກ. ແຕ່ວ່າເຮົາກະສັງເກດເບິ່ງບ່ວງໂຕນີ້ ພໍດີຄົດເລີຍ ສະບາຍ ນີ້. ຖ້າຄັນວ່າເຮົາຢາກເອົາເມັດນ້ອຍ ຫຼືວ່າເສັ້ນນ້ອຍ ເຮົາກໍຕ້ອງປັບໂຕນີ້ເນາະ ໃຫ້ມັນນ້ອຍ ກໍງາມຄືກັນ. ເນື້ອຂອງມັນທີ່ເຮົາໄດ້ສາມຜາເນາະ ສີ່ຜາ ສອງໝາກພຸ້ນ ກໍໄດ້ຫຼາຍນີ້. ໂອ້ ໄດ້ໂລປາຍ ນ້ຳໜັກຂອງມັນ. ນີ້ບໍ່ມີນ້ຳເດ້ພໍ່ແມ່ພີ່ນ້ອງ ມີແຕ່ເນື້ອສົດໆ ເນື້ອໝາກແຕງນີ້ແຫຼະ ບໍ່ແມ່ນເນື້ອຊີ້ນພໍ່ແມ່ພີ່ນ້ອງ. ແຕ່ເຮົາຊິປະສົມກັບແຈ່ວເລີຍ ແຈ່ວທີ່ເຮົາເອົາມາຈາກບ້ານ. ບໍ່ຮູ້ວ່າຊິພໍ ເພາະວ່າເນື້ອຫຼາຍຂະໜາດ. ຄັນບໍ່ເຮົາກະແບ່ງໄວ້ ໂຕບໍ່ໃສ່ແຈ່ວ ຫຼືວ່າກັບໂຕໃສ່ແຈ່ວກະຕ່າງເນາະ. ມີແຕ່ເຮົາຊິໃສ່ແຈ່ວເລີຍ. ໃສ່ໜ້ອຍໜຶ່ງ ໃສ່ບໍ່ຫຼາຍ ຢ້ານວ່າມັນເຜັດຂະໜາດ ເຮົາກິນບໍ່ໄຫວ. ໃສ່ສ່ຳພໍດີ. ບາງຄົນກໍມັກເຜັດ ແຕ່ວ່າເຮົາບໍ່ຄ່ອຍມັກປານໃດ. ຄັນວ່າເມຍນີ້ກິນເຜັດເກັ່ງຂະໜາດ. ພໍແລ້ວ ສ່ຳນີ້ມີແຕ່ເຮົາຄົນເຂົ້າກັນ. ເຮົາໃສ່ ເພາະວ່າແຈ່ວທີ່ເຮົາຕຳມາຈາກບ້ານ ເມຍວ່າບໍ່ພໍ ໃສ່ອີກ ເພາະວ່າພວກເພິ່ນກັບເອື້ອຍໃພ້ມັກກິນເຜັດ ເຮົາກໍຈຳເປັນຕ້ອງເຮັດ ເພາະວ່າເຮົາບໍ່ໄດ້ໄປເສຍຫຍ້າເນາະ ພໍ່ແມ່ພີ່ນ້ອງເອີຍ. ບີບນ້ຳໝາກນາວ ເປັນນ້ຳລາຍເລີຍ ພໍ່ແມ່ພີ່ນ້ອງ. ໂອ້ ນ້ຳແຈ່ວ ໃສ່ໝາກນາວ. ລອງກິນບາດນີ້ ເຜັດຂະໜາດ. ເຮົານີ້ຄືຊິກິນບໍ່ໄຫວ ເພາະວ່າເຮົາແບ່ງໄວ້ແລ້ວພຸ້ນ ຂອງເຮົາ. ຕໍ່ມາກໍຄືໃສ່ຜັກຫອມບົວ ຫອມບົວເມັດນ້ອຍໆ ຮາກຂອງມັນໜ້ອຍໜຶ່ງ ແຊບໂຕນີ້. ເຮົາໃສ່ ລົມພັດພໍ່ແມ່ພີ່ນ້ອງ. ໂອ້ ເມຍຂອງເຮົາກັບເອື້ອຍຍັງເຮັດຢູ່ ແຕ່ວ່າເທິງຝົນຕົກ ເທິງລົມພັດ. ໂອ້ ຝົນຕົກນ້ອຍໆ ກຳລັງມາຮອດແລ້ວ. ໂອ້ ປາດຕິໂຕ ເອົາ ຕົກເລີຍ. ຝົນຕົກຫຼາຍຂະໜາດ. ໄດ້ຍິນບໍ່ພໍ່ແມ່ພີ່ນ້ອງ? ສຽງຝົນຕົກຢູ່ໃນຜາຢາງນີ້ ເຮົາຈະໄດ້ຍິນ ເທິງຝົນ. ຄັ້ງແລກເລີຍ ມາຢາມໄຮ່ມື້ນີ້ອີກ ມີໂອກາດໄດ້ມາ ເພາະວ່າເຮົາມາແຕ່ໄປເຮັດກັບດັກຢູ່ໃນຕ່າງເຂດເນາະ ພໍ່ແມ່ພີ່ນ້ອງ. ຊິວ່າກະປ່າດົງທີ່ວ່າເຮົາບໍ່ເຄີຍໄປຈັກເທື່ອເລີຍ ແລ້ວກະເທື່ອຊຸດນີ້ນີ້ກາຍອີກບ່ອນເຮົາເຄີຍໄປ ທີມງານຂອງເຮົາພາໄປ. ແຕ່ວ່າຕອນຊ່ວງຝົນຕົກນີ້ ເຮົາເບິ່ງບັນຍາກາດທາງພີ້ ງາມຂະໜາດ ພໍ່ແມ່ພີ່ນ້ອງເອີຍ. ໂອ້ ເບິ່ງລົມພັດ ແບບນີ້ນີ້ ບ່ອນນອນຂອງເຮົານີ້ຄືຊິບໍ່ຢູ່ ປຽກເລີຍ. ອາໂຕ ເທິງລົມເທິງຝົນຕົກ. ໂອ້ ຖຽງຂອງເຮົາກໍຮົ່ວໄປເລີຍ. ຝົນມາທາງນີ້ເນາະ ພໍ່ແມ່ພີ່ນ້ອງ. ໂອ້ຍ ຍາຍໄພກໍຍ່າງມາ ແຕ່ວ່າເມຍຂອງເຮົາຍັງບໍ່ທັນມາ. ມາ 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 ພໍ່ແມ່ພີ່ນ້ອງ ມາກິນນຳກັນ ສົ້ມໝາກແຕງ ບໍ່ມີຫຍັງກິນເລີຍ. ເຮົາຊິອອກໄປຫາຍິງ ແຕ່ວ່າປືນມັນເພ ກໍເລີຍບໍ່ໄດ້ໄປ. ເດັກໄພ ເພາະວ່າເພິ່ນບໍ່ຂຶ້ນບ່ອນ ເພາະວ່າດິນພວກເພິ່ນສອງຄົນເປື້ອນ ເລີຍຢູ່ບ່ອນແປະຂີ້ດິນ. ຝົນຕົກກໍຕົກໄປນຳເລີຍ. ຝົນຕົກ. ເທິງລົມພັດ ມີແຕ່ເຮົາຊິກຽມເມືອ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳກໍສຳເລັດລຽບຮ້ອຍ. ທາງນີ້ແຮງຕົກເລີຍ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ. ຂອບໃຈ.